ປີເກົ່າຜ່ານພົ້ນເລີຍລ່ວງລາໜີ, ປີໃໝ່ມີມານານ ແມ່ນປີປາງແກ້ວ. ຂໍໃຫ້ແວວວາວເຫຼື້ອມ ດ້ວຍດາວສ່ອງໃສ, ຂໍໃຫ້ປວງປະຊາພີ່ນ້ອງ ໃຫ້ຫາຍເສົ້າໝົ່ນໝອງແທ້ນາ. ສະບາຍດີປີໃໝ່ ປີ ພ.ສ. 2568. ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການຍິ່ງເມືອງລາວ, ເຊິ່ງເປັນລາຍການໜຶ່ງທີ່ສົ່ງເສີມຮີດຄອງປະເພນີ, ວິຖີຊີວິດຂອງແຕ່ລະທ້ອງຖິ່ນ. ມື້ນີ້ກໍຈະພາທ່ານຜູ້ຊົມໄປຮັບຊົມວິຖີຊີວິດແບບຊາວພຸດໃນການອະນຸລັກສົ່ງເສີມວັດທະນະທຳຮີດຄອງປະເພນີທີ່ດີງາມ ທີ່ໄດ້ສືບສານວັດທະນະທຳອັນຍອດຍິ່ງຂອງມວນມະນຸດ, ໂດຍສະເພາະກໍແມ່ນປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ. ດັ່ງທີ່ຮູ້ກັນແລ້ວວ່າ ເມື່ອກ້າວເຂົ້າສູ່ເດືອນ 4 ສາກົນ, ເດືອນ 5 ລາວຂອງທຸກໆປີ ໃນລະຫວ່າງວັນທີ 14 ຫາ 16 ກໍມີບຸນປະເພນີປີໃໝ່ລາວ. ຄຳວ່າສັງກາດ ສັງຂານ ໝາຍເຖິງບຸນກຸດສົງການ ກໍຄືປີໃໝ່ລາວ. ທຸກຄົນບໍ່ວ່າຈະຢູ່ແຫ່ງຫົນໃດ ທຸກທົ່ວສາລະທິດທີ່ເປັນຄົນລາວ ກໍຈະກັບເມືອເຮືອນຊານບ້ານຊ່ອງ ໄປຫາອ້ອມກອດຂອງພໍ່ແມ່ ພີ່ນ້ອງ ລູກເຕົ້າ ລູກຫຼານກໍໄດ້ພາກັນຫຼັ່ງໄຫຼກັບຄືນສູ່ຢ້າວສູ່ເຮືອນຂອງຕົນ. ການປະພຶດທີ່ຕິດພັນກັບການດຳລົງຊີວິດມາແຕ່ດຶກດຳບັນ ສະໄໝພໍ່ແມ່ ປູ່ຍ່າຕາຍາຍ ໄດ້ເຄີຍເວົ້າວ່າ ເດືອນ 5 ມວນມາເຂົ້າ ສັງຂານປີໃໝ່ ນິມົນພະສົງຂະເຈົ້າມາພ້ອມສູດມົນ ເພື່ອນ້ອມບູຊາຄຸນຜູ້ທີ່ມີອຸປະກາລະຄຸນມາກ່ອນ ເປັນຕົ້ນແມ່ນບິດາ ມານດາ ຄູ ອາຈານ ສາມີພັນລະຍາ ທີ່ລ່ວງລັບລັບຂັນໄປສູ່ໂລກເບື້ອງໜ້າຕາມຄວາມເຊື່ອ ຫຼືຢູ່ເບື້ອງຫຼັງ ຄິດຮອດ ຄິດເຖິງ ກໍນິມົນພະສົງຫ້າອົງ ເຈັດອົງ ຫຼືເກົ້າອົງ ຕາມກຳລັງສັດທາມາສູດປະລິດຕະມຸງຄຸນ ເພື່ອເອົາເລີກງາມຍາມດີ ສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ ເພື່ອຄວາມເປັນສິລິມຸງຄຸນແກ່ຕົນເອງ ແລະ ຄອບຄົວ. ສ່ວນວັດວາອາຮາມກໍມີການກະກຽມປະດັບປະດາຕົບແຕ່ງເດີ່ນວັດ ເພື່ອກຽມຄວາມພ້ອມໃຫ້ແກ່ການສະເຫຼີມສະຫຼອງປີໃໝ່ລາວ ທີ່ສັດທາຍາດໂຍມໄດ້ເຂົ້າມາຫົດສົງພະພຸດທະຮູບ ແລະ ມັດແຂນຂໍລາບຂໍພອນນຳພະສົງຕາມປະເພນີລາວ ໃນສະຖານທີ່ວັດຕ່າງໆ ຢ່າງເປັນຂະບວນການຟົດຟື້ນ. ຕາມຄວາມເຊື່ອຂອງປະຊາຊົນລາວບັນດາເຜົ່າທີ່ເຄີຍປະຕິບັດຮີດຄອງປະເພນີມາແຕ່ບູຮານນະການ ບໍ່ສາມາດຕັດແຍກອອກຈາກກັນໄດ້ ແລະ ຍັງຝັງເລິກໃນຈິດໃຈ, ນັ້ນກໍເຊື່ອວ່ານາງສັງຂານທັງເຈັດເປັນລູກສາວຂອງພະຍາກະບີລະພົມ ທີ່ຜັດປ່ຽນກັນມາແຕ່ລະປີ. ສຳລັບປີ ພ.ສ. 2568 ແມ່ນຊື່ວ່ານາງໂກລາຄະເທວີ ເປັນລູກສາວຜູ້ທີສອງຂອງພະຍາກະບີລະພົມ ຊົງພະຫຸລັດທັດດອກກາງຂອງ, ອາພອນເຄື່ອງນຸ່ງປະດັບປະດາດ້ວຍແກ້ວມຸກດາ, ມືເບື້ອງຂວາຖືງ້າວ, ມືເບື້ອງຊ້າຍຖືໄມ້ເທົ້າ, ໃນທ່ານອນຂີ່ຫຼັງເສືອເປັນພາຫະນະ ເພື່ອໄປເອົາຫົວຂອງພະຍາກະບີລະພົມຜູ້ເປັນພໍ່ຢູ່ໃນຖ້ຳອອກມາຫົດສົງລ້າງຊ່ວຍ. ເຊື່ອກັນວ່າເຮັດໃຫ້ຟ້າຝົນຊົນນະທານຕົກດີ, ເຂົ້າກ້າໃນນາກໍເປັນໝາກເປັນຮວງ, ປະຊາຊົນຢູ່ດີມີສຸກ. ນີ້ເປັນມູນເຫດຄວາມເປັນມາປະເພນີຮີດທີຫ້າ ຄືບຸນປີໃໝ່ລາວ. ອີກກິດຈະກຳໜຶ່ງທີ່ຊາວແຂວງຫຼວງພະບາງຍັງຄົງຮັກສາໄດ້ ກໍຄືພິທີກຳແຫ່ຊ້າງຮຽງເກີຍ ທີ່ໄດ້ຈັດຂຶ້ນກ່ອນມື້ປີໃໝ່ລາວຂອງທຸກໆປີ. ຊ້າງເປັນສັດຄູ່ບ້ານຄູ່ເມືອງຂອງຄົນລາວ ແລະ ຊາວແຂວງຫຼວງພະບາງມາແຕ່ບູຮານນະການ. ສະນັ້ນ ກ່ອນຈະຮອດມື້ປີໃໝ່ລາວນັ້ນ ຈຶ່ງໄດ້ມີພິທີແຫ່ຊ້າງມາຮຽງເກີຍ ເພື່ອທຳພິທີບາສີສູ່ຂວັນໃຫ້ຊ້າງຕາມຮີດຄອງປະເພນີ. ບັນຍາກາດຕອນເຊົ້າຂອງສອງຟາກທາງສີສະຫວ່າງວົງໄປຫາວັດຊຽງທອງ ແມ່ນເຕັມໄປດ້ວຍມວນຊົນທັງພາຍໃນ ແລະ ຕ່າງປະເທດ ທີ່ໃຫ້ຄວາມສົນໃຈໃນພິທີກຳດັ່ງກ່າວ. ການແຫ່ຊ້າງມາຮຽງເກີຍ ຕາມຄວາມເຊື່ອທີ່ໄດ້ປະຕິບັດກັນມາ ແມ່ນການສັ່ງສອນຊ້າງໃຫ້ເປັນຊ້າງຄຳຮູ້ ໂດຍມີກວນຊ້າງຖືສີລະວັດ ເປັນຜູ້ພາເວົ້າພາວ່າ ບອກສອນຊ້າງແຕ່ສິ່ງດີໆ ທີ່ເອົາເຂົ້າມາເກີຍຊ້າງ ແລະ ຊ້າງທີ່ຮ່ວມໃນຂະບວນແຫ່ນີ້ ກໍລ້ວນແລ້ວຜ່ານການຝຶກແອບມາເປັນຢ່າງດີ. ຂະບວນແຫ່ຊ້າງແມ່ນເລີ່ມຈາກວັດສຸວັນນະພູມມາລາມ ມຸ່ງໜ້າສູ່ວັດຊຽງທອງ. ຊ້າງຊຽງເກີຍມັນຈະມີເກີຍ ອັນນີ້ເອີ້ນເກີຍນີ້ເນາະ ເກີຍຊ້າງ ທີ່ວ່າກ່ອນຈະສູ່ຂວັນນີ້ ມັນຕ້ອງໄດ້ໃສ່ຊ້າງຫັ້ນເຂົ້າມາຫາເກີຍນີ້ເນາະ ເຮົາຈະໄດ້ຢູ່ນີ້ລະຈັບຫູຊ້າງຫັ້ນ ຈະໄດ້ສູ່ຂວັນ. ຄວາມໝາຍຄວາມສຳຄັນສູ່ຂວັນນີ້ແຕ່ລະປີນັ້ນ ກ່ອນໜ້າຈະຮອດປີໃໝ່ລາວ ມື້ໜຶ່ງ ຫຼືວ່າສອງມື້ ຈະມີພິທີທຳວ່າສູ່ຂວັນຊ້າງເນາະ. ສູ່ຂວັນຊ້າງນີ້ມັນມີມາແຕ່ປະຖົມບູຮານນະການ ແຕ່ເກົ່າເອີ້ນປະເທດລ້ານຊ້າງເນາະ. ມັນມີຊ້າງຮອດລ້ານໂຕ ແລ້ວກະຈະຢາກໃຫ້ຊ້າງນັ້ນຄຳຮູ້ ມັນຈະຟັງຄວາມບໍ່ຟັງຄວາມ ຈະຕ້ອງໄດ້ເອົາມາຝຶກ ຝຶກມັນເຂົ້າມາຫາບ່ອນສູ່ຂວັນນີ້ເນາະ. ຄວາມເວົ້າກໍມີແຕ່ວ່າ ໃຫ້ເຈົ້າຄ້ຳເຈົ້າຄູນ ຄ້ຳບ້ານຄູນເມືອງ ໃຫ້ພໍ່ແມ່ປະຊາຊົນໃຫ້ຢູ່ດີມີແຮງ ເພາະວ່າເຮົາເຮັດຕາມຮີດຕາມຄອງຫັ້ນນະ ເຮົາ ເພາະວ່າລາວນີ້ມັນຖືວ່າສັດຊ້າງເນາະ ເປັນສັດອັນປະຈຳຊາດ. ຕອນບ່າຍຂອງມື້ດຽວກັນ, ອີກກິດຈະກຳໜຶ່ງທີ່ສຳຄັນກໍແມ່ນພິທີຄອບຄວາຍ ຫຼື ອັນເຊີນເທວະດາຫຼວງອອກຈາກຮີດ ເພື່ອມາເຂົ້າຮ່ວມສະເຫຼີມສະຫຼອງບຸນປີໃໝ່ນຳຊາວແຂວງຫຼວງພະບາງ. ປູ່ເຍີຍ່າເຍີ ຕາມປະຫວັດທີ່ກ່າວຂານກັນມາ, ປູ່ເຍີຍ່າເຍີເປັນຕົວແທນຂອງຜີບັນພະບຸລຸດ ຜູ້ມີພະຄຸນຕໍ່ຊາວລາວເຮົາ ແລະ ເປັນເທບອາລັກປົກປັກຮັກສາປະເທດລາວ ແລະ ເອີ້ນວ່າເທວະດາຫຼວງ. ທີ່ເອີ້ນວ່າເທວະດາຫຼວງນັ້ນ ກໍໝາຍຄວາມວ່າເປັນເທວະດາຂອງປະເທດລາວ, ເປັນເທວະດາຜູ້ຍິ່ງໃຫຍ່, ເປັນຜູ້ປົກປັກຮັກສາພະບາງ ແລະ ພະພຸດທະສາສະໜາ. ສະນັ້ນ ໃນເວລາອັນເຊີນພະບາງລົງພົດສົງ, ເພິ່ນຈຶ່ງໃຫ້ປູ່ເຍີຍ່າເຍີເປັນຜູ້ພົດສົງເປັນຜູ້ທຳອິດ, ຍ້ອນນັບຖືເພິ່ນເປັນບັນພະບຸລຸດນັ້ນເອງ. ກິດຈະວັດຍາມເຊົ້າຂອງຊາວແຂວງຫຼວງພະບາງທີ່ໄດ້ປະຕິບັດເປັນປະເພນີ ກໍແມ່ນອອກມາທຳບຸນຕັກບາດ ທີ່ຍັງຄົງຮັກສາໄດ້ຮີດເກົ່າຄອງເດີມ ແລະ ມື້ນີ້ເປັນມື້ສັງຂານຫຼວງ. ຕອນເຊົ້າເພິ່ນໄດ້ຈັດໃຫ້ມີຕະຫຼາດນັດ ຫຼື ຊາວຫຼວງພະບາງເອີ້ນວ່າ ໂລະລາດ ເຊິ່ງເປັນຕະຫຼາດປະເພນີໃນການຊື້ຂາຍທີ່ໄດ້ຈັດຂຶ້ນໃນໂອກາດບຸນປີໃໝ່ລາວເທົ່ານັ້ນ. ດັ່ງນັ້ນ ມວນຊົນຊາວຄ້າຂາຍ ຮ້ານນ້ອຍໃຫຍ່ ຕ່າງກໍນຳເອົາສິນຄ້າມາວາງຈຳໜ່າຍ ແລະ ສິນຄ້າທີ່ພົ້ນເດັ່ນກໍແມ່ນເຄື່ອງຂອງທີ່ນຳໃຊ້ເຂົ້າໃນພິທີກຳທາງປະເພນີທີ່ຕິດພັນກັບບຸນປີໃໝ່ລາວ. ນອກຈາກນີ້ຍັງມີຜະລິດຕະພັນ ເຄື່ອງທີ່ລະນຶກ ຫັດຖະກຳຈັກສານ ຫຍິບປັກຖັກແສ່ວ ທີ່ເປັນສີມືຂອງຊາວແຂວງຫຼວງພະບາງ. ດັ່ງນັ້ນ ບັນຍາກາດຂອງການໂລະລາດໃນເຊົ້າດຽວ ແມ່ນມີມວນຊົນທຸກສາລະທິດໃຫ້ຄວາມສົນໃຈຢ່າງຫຼວງຫຼາຍໃນການເຂົ້າມາຈັບຈ່າຍ. 60 ກໍບໍ່ໄດ້ນະ. ພິທີ ກຳທາງສາສະໜາກໍໄດ້ດຳເນີນມາແຕ່ເຊົ້າໆ ແລະ ໃນເວລາ 11 ໂມງ ຢູ່ວັດຕ່າງໆ ພາຍໃນແຂວງຫຼວງພະບາງ ກໍໄດ້ມີພິທີກຳອາລາທະນາອັນເຊີນພະພຸດທະຮູບລົງຫົດສົງ ອັນເປັນສັນຍານບົ່ງບອກໃຫ້ຮູ້ເຖິງເວລາຂອງບຸນປີໃໝ່ລາວໄດ້ເລີ່ມຂຶ້ນຢ່າງເປັນທາງການ. ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ທີ່ຫາດດອນຊາຍມຸງຄຸນ ແມ່ນເຕັມໄປດ້ວຍມວນຊົນທັງພາຍໃນ ແລະ ຕ່າງປະເທດ ຖືເອົາກິດຈະກຳນີ້ເປັນການເຕົ້າໂຮມຄວາມສາມັກຄີຄົນພາຍໃນຄອບຄົວ, ໝູ່ເພື່ອນ ແລະ ແຂກຕ່າງດ້າວທ້າວຕ່າງແດນ ກັບກິດຈະກຳຕົບພະທາດຊາຍ ແມ່ນເປັນບັນຍາກາດທີ່ຄຶກຄື້ນອີກບັນຍາກາດໜຶ່ງ ເພາະທຸກຄົນເຊື່ອວ່າການຕົບພະທາດຊາຍ ຫຼື ກໍ່ພະທາດຊາຍ ແມ່ນຈະໄດ້ອານິສົງຫຼາຍ. ແຕ່ກ່ອນການຕົບພະທາດຊາຍຈະເລີ່ມ ແມ່ນໄດ້ມີພິທີບາສີສູ່ຂວັນໃຫ້ແກ່ການນຳແຂວງ ແລະ ພໍ່ແມ່ປະຊາຊົນທີ່ມາຮ່ວມພິທີກຳດັ່ງກ່າວ. ເມື່ອກໍ່ພະທາດຊາຍສຳເລັດແລ້ວ, ທຸກຄົນແມ່ນນຳເອົາທຸງພະປະຈຳວັນເກີດ, ທຸງ 12 ລາສີ ປັກໃສ່ພະທາດຊາຍ ແລະ ຕົກແຕ່ງໃຫ້ມີຄວາມສວຍງາມ ແລະ ກໍມີພິທີບວດພະທາດຊາຍ, ໄຫວ້ພະຮັບສິນ ແລະ ຕັ້ງຈິດອຸທິດເປັນພຸດທະບູຊາ, ທຳມະບູຊາ, ສັງຄະບູຊາ ແລະ ກໍຕັ້ງຈິດອະທິຖານໃຫ້ຕົນເອງ ແລະ ຄອບຄົວ ແລະ ຄົນທີ່ຮັກ ຈົ່ງພົບແຕ່ສິ່ງດີໆເຂົ້າມາໃນຊີວິດ. ຂໍໃຫ້ຄອບຄົວຂອງເຮົາເນາະ ຫຼິ້ນສະໜຸກສະໜານ ມີຄວາມສຸກເບີກບານໃນກັບບຸນປີນີ້. ອີກກິດຈະກຳໜຶ່ງທີ່ມວນຊົນໃຫ້ຄວາມສົນໃຈ ແລະ ໄດ້ປະຕິບັດໃນມື້ສັນຖານຫຼວງ ກໍແມ່ນພິທີກຳປູ່ເຍີຍ່າເຍີ ຫຼື ເທວະດາຫຼວງໄປຕັກເອົານ້ຳທ່ຽງ ເພື່ອມາຫົດສົງພະບາງ. ແລະ ໃນເວລານີ້ທີ່ວັດອາຮາມກໍໄດ້ມີພິທີກຳຕົບພະທາດຊາຍ, ບວດພະທາດຊາຍ ກ່ອນຈຶ່ງອອກເດີນທາງ. ປູ່ເຍີຍ່າເຍີແມ່ນໄດ້ມາຄາລະວະກາບໄຫວ້ພະທາດປາກເຂັດປາກຢຳທຸກຄັ້ງກ່ອນອອກເດີນທາງໄປຕັກນ້ຳທ່ຽງ. ໃນຂະບວນທີ່ໄປນຳເອົານ້ຳທ່ຽງນັ້ນ ປະກອບມີສະໝຸນອາລັກຂາ, ມີຄ້ອງຮ້ອງປ່າວ, ສະໝຸນຫາມໄຫຄຳ ເພື່ອໄປບັນຈຸເອົານ້ຳທ່ຽງ ແລະ ມີມວນຊົນເຖົ້າແກ່ແນວໂຮມ. ຂະບວນອອກຈາກວັດອາຮາມມຸ່ງໜ້າສູ່ປາກຫ້ວຍມາວ, ທ່ານ້ຳບ້ານວຽງໃໝ່, ນະຄອນຫຼວງພະບາງ. ບັນຍາກາດຂອງຂະບວນປູ່ເຍີຍ່າເຍີ ໂດຍມີພະສົງນຳໜ້າພາທາງ. ເວລາຍ່າງໄປຕາມສາຍທາງ, ມີມວນຊົນລໍຖ້າສັກກາລະຫົດສົງຄູບາອາຈານ, ລວມໄປເຖິງຫົດສົງປູ່ເຍີຍ່າເຍີ. ເມື່ອໄປເຖິງສະຖານທີ່ກ່ອນຈະທຳການຕັກນ້ຳ ກໍໄດ້ມີພິທີຄອບເຫຼົ້າອີກເທື່ອໜຶ່ງ, ຈຶ່ງນຳເອົາໄຫຄຳນັ້ນຫົດລົງໄປຕັກເອົານ້ຳຂຶ້ນມາ ແລ້ວກໍໃຊ້ຖາດປິດໄວ້ ເພື່ອນຳເອົານ້ຳດັ່ງກ່າວມາໄວ້ຫົດສົງພະບາງໃນມື້ສັງຂານຂຶ້ນ. ທ່ານຜູ້ຊົມ, ມາຮອດນີ້ລາຍການມິ່ງເມືອງລາວກໍໝົດເວລາລົງພຽງເທົ່ານີ້. ປີໃໝ່ ພ.ສ. 2568 ທາງທີມງານລາຍການມິ່ງເມືອງລາວ ຂໍອວຍພອນໄຊອັນປະເສີດມາຍັງທ່ານຜູ້ຊົມທຸກໆທ່ານ. ຂໍໃຫ້ມີຄວາມສຸກກາຍສຸກໃຈຕະຫຼອດໄລຍະປີໃໝ່ນີ້ເທີ້ນ.